ໄປເທື່ອສາມ ເທື່ອສາມເນາະພີ່ນ້ອງ. ມາອີກສາມ. ກະທຽມ. ສະບາຍດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ, ມື້ນີ້ມາພໍ້ກັນອີກແລ້ວເນາະ ກັບຊ່ອງວະນິດາພາແຊບ. ມື້ນີ້ສາວວະນິດາໄດ້ ແຖມໆ ໄດ້ກຸ້ງແຊ່ນ້ຳປາ. ສາວວະນິດາເຮັດເອງເລີຍໄດ໋, ເຮັດແຊ່ໄວ້ໄດ້ຊົ່ວໂມງໜຶ່ງລະ. ມາເບິ່ງກັນເລີຍ, ສາວວະນິດາຈັດໃສ່ຈານກັນເດີ. ກຸ້ງພໍດີຄຳ ຕະມຸຕະມິພີ່ນ້ອງເອີຍ, ເປັນຕາແຊບຂະໜາດ. ກຳລັງຫັນ ເຕັມຖ້ວຍເລີຍ. ໄດ້ກຸ້ງມາໂລໜຶ່ງມື້ນີ້ນະ. ເຫັນກຸ້ງຢູ່ຕະຫຼາດງາມ, ໂອ້ ຕາຢາກແທ້. ໄປເຮັດເມນູອັນກຸ້ງດອງນ້ຳປາສູ່ພີ່ສູ່ນ້ອງກິນກ່ອນວ່າ. ປ້າ ຫຼາຍເລີຍ. ພໍດີ ພໍດີຄຳ, ໂຕບໍ່ໃຫຍ່, ພໍດີແຊບສ່ຳນີ້. ສາວວະນິດາຂໍຈັດຈານກ່ອນເດີພີ່ນ້ອງ. ມາຈັດຈານແລ້ວພີ່ນ້ອງເອີຍ. ໃສ່ລະ ຍັງມີແຈ່ວມາຮວດອີກ. ວ້າວ ແຈ່ວຊີຟູດ ສູດເຮົາເອງ ຄືເກົ່າຄືເດີມ. ມື້ນີ້ຊີຟູດອອກສີຂຽວເດີ. ມາແຊບໆກັນເລີຍ. ຜັກເຄື່ອງຄຽງເຮົາກໍມີໝາກມະລະ ມະລະໃຫຍ່ກັບມະລະນ້ອຍ, ໝາກສະໄລຫັ້ນນະ, ບ້ານເຮົາເອີ້ນໝາກສະໄລ, ໝາກເຂືອກອບ, ຜັກກັນຈອງ, ຜັກສະຫຼັດ, ຫອມເສີມ, ໝາກແຕງ ໝາກແຕງຂອດ ຢາກເບິດຍາມັນເດ້. ແລ້ວກໍເຮົາມີແຈ່ວມາອີກໄດ໋ນີ້ໄດ໋ ຜູ້ ມາໄວ້ຈິ້ມອີກພີ່ນ້ອງເອີຍ. ປາດໂທ້ ນ້ຳລາຍແຕກລະ ຊີມເບິ່ງແຈ່ວ. ມາຈວດກັນເລີຍພີ່ນ້ອງ, ຍາມຄ່ອຍຄ່ຳຍາມແລງ 6 ໂມງບ້ານເຮົາ 5-6 ໂມງ. ໂອ້ ສາມໂຕໄປເລີຍເນາະ. ຂໍເອົາມືຍຸບມືຫຍຸມເລີຍເດີພີ່ນ້ອງ, ຂໍໂທດຂໍອະໄພ. ຂໍໂທດຂໍອະໄພຜູ້ທີ່ເພິ່ນບໍ່ກິນດິບນີ້ເດີພີ່ນ້ອງເດີ, ບໍ່ກິນກຸ້ງ ບໍ່ກິນກຸ້ງດິບຫັ້ນນະ. ກຳລັງຫັນ ແຊບໆ. ມະລະ ຜັກໄຊ ຂີ້ນົກ ແຊບ ກອບຄັກ. ລອງເບິ່ງໝາກມະລະໃຫຍ່. ປ້າ ລົດຊາດຈີດຈາດຄັກຂະໜາດພີ່ນ້ອງເອີຍ. ປ້າ ໄປອີກສາມໂຕ. ກຸ້ງກອບເດ້ງຄັກ. ຫອມຫວານຄັກຂະໜາດ. ເອົາລະ ລືມກະທຽມ. ສົດແຈ່ວ. ບໍ່ໄດ້ກິນດົນແລ້ວພີ່ນ້ອງເອີຍ ເມນູນີ້ ກຸ້ງສົດໆເດ້ງໆ ມາປອກແລ້ວກໍແກະ ແລ້ວກໍເອົາຂີ້ສັນຫຼັງເພິ່ນອອກ ເຊື່ອມນ້ຳປາ ນ້ຳປາກວນ ສາວວະນິດາເຮັດເອງ. ມື້ນີ້ບໍ່ໄດ້ເຮັດໃຫ້ພີ່ໃຫ້ນ້ອງເບິ່ງ. ມື້ໜ້າເດີ ສາວວະນິດາຊິພາເຮັດໃຫ້ເບິ່ງ. ເສື້ອສາມໂຕ ສາມໂຕ. ກຸ້ງເດ້ງຄັກ. ຫວານກອບ. ວິທີການເຮັດກໍ ເຮົາຕົ້ມນ້ຳປາ ໃສ່ກັບນ້ຳຕານ ໃສ່ເກືອໜ້ອຍໜຶ່ງ ແກະກຸ້ງ ປະໃຫ້ນ້ຳກວນເຮົາເຢັນ ເຮົາແກະກຸ້ງໃສ່ ແກະເອົາ ຈົ່ງຫາງມັນໄວ້ ເອົາຂີ້ສັນຫຼັງ ເອົາຂີ້ມັນ ໃສ່ໄມ້ຈິ້ມແຂ້ວ ຄິດຂີ້ທາງຫຼັງມັນອອກ ແລ້ວກໍໄປລ້າງ ລ້າງໃສ່ແປ້ງ ແປ້ງສິງກະໂປ ຄົນໄທເອີ້ນແປ້ງມັນເນາະ ແຕ່ຄົນລາວເອີ້ນແປ້ງສິງກະໂປ ໄປຄັ້ນ ແລ້ວກະມານອກນ້ຳເຢັນບາດນີ້ ນອກນ້ຳກ້ອນ ນອກນ້ຳເຢັນ ແລ້ວກະເອົາໄປລົງນ້ຳເຊື່ອມເລີຍ ແພັກໄວ້ ເຂົ້າຕູ້ເຢັນຊົ່ວໂມງໜຶ່ງ. ແຊບ ຊົ່ວໂມງໜຶ່ງຈັດຈານເສີບເລີຍ. ຄືເຫດຜົນທີ່ເຮົາເອົາໄປຄັ້ນແປ້ງ ກໍຄືຢາກໃຫ້ກຸ້ງເດ້ງ ເຮົາໃສ່ກຸ້ງເດ້ງ ກຸ້ງບໍ່ຄາວ ໃສ່ນ້ຳກ້ອນ. ທັງກິນທັງເວົ້າເນາະ ຈັກພີ່ນ້ອງບໍ່ເຂົ້າໃຈຊ້ຳ. ມື້ນີ້ມາຜູ້ດຽວພີ່ນ້ອງ ບ່າວເຄນບໍ່ໄດ້ມາ. ບ່າວເຄນເພິ່ນຕິດທຸລະ ຄາວຽກ. ໂຕ ເຫັນຂຽວໆນີ້ວ່າ ຢ່າວ່າບໍ່ເຜັດໄດ໋ ເຜັດຈວດຄືກັນນະພີ່ນ້ອງເອີຍ ເຜັດຂີ້ໜູ. ກິນຄຳໃດກໍຫວານຈວດໆ ໝາກສະໄລນີ້ກະນ້ອຍໆ ຕຸມຸຕິມິ. ສະຫຼັດກອບພີ່ນ້ອງເອີຍ. FC ທ່ານໃດຢາກໃຫ້ສາວວະນິດາກິນຫຍັງກະຄອມເມັນມາໃຕ້ຄລິບເລີຍເດີ. ກຸ້ງນະໃສອ່ອງຕ້ອງຢູ່ ເນື້ອເພິ່ນ ຜິວໃສງາມເດ້ງຄັກ. ເຜັດເລີຍ. ຫວານຄັກ. ສົດນ້ຳປາກວນ. ສົດກັບໝາກມະລະນີ້ ເປັນອີ່ຫຍັງທີ່ເຂົ້າກັນດີຄັກເນາະ. ກອບເຂົ້າກັນ ຫວານ ກຸ້ງຫວານ ມາໃສ່ມະລະຂົມ. ເຂົ້າກັນຄັກ. ໄກ່ຂັນລະ. ແຊບ ເຜັດ. ແຈ່ວນີ້ໄດ້ໃຈຄັກ. ໄປ ສາມໂຕ. ເຜັດແລ້ວພີ່ນ້ອງ. ກະທຽມ. ເຜັດ. ອໍ ຂໍກິນນ້ຳກ່ອນພີ່ນ້ອງ ເຜັດແຮງ. ເຜັດແລ້ວພີ່ນ້ອງ. ແຈ່ວສູດນີ້ເຜັດໄດ້ໃຈຄັກຂະໜາດ. ຄິດວ່າໝາກເຜັດຂຽວມັນຊິບໍ່ເຜັດຫວາ? ໂອ້ ເສືອຊ່ອນເລັບແລ້ວບາດນີ້ ບໍ່ແມ່ນເລັບຊ່ອນເສືອ. ໄປເທື່ອສາມ ເທື່ອສາມເນາະພີ່ນ້ອງ. ມາອີກສາມ. ກະທຽມ. ໝາກໂຕໃຫຍ່ບໍ່ຂົມເທົ່າໂຕນ້ອຍ. ໂຕນ້ອຍຊິຂົມ ຊິກອບກວ່າ ແຊບກວ່າ. ໂຕໃຫຍ່ຊິບໍ່ຂົມ ແລ້ວກະບໍ່ກອບ. ສະຫຼັດກອບຄັກ. ກິນຜັກໃສ່ຫຼາຍໆ ພີ່ນ້ອງ. ຍ່ອຍ ລະບົບຂັບຖ່າຍກໍຖ່າຍສະດວກ ຍ່ອຍສະບາຍ. ມາ ສົ່ງພີ່ສົ່ງນ້ອງກ່ອນ. ເຜັດລະ ອີ່ມລະ ບໍ່ເບິດ ພີ່ນ້ອງເອີຍ ບໍ່ເບິດ ແຕ່ເກືອບເບິດລະ. ໂອ້ ໂລໜຶ່ງ ຍັງໜ້ອຍໜຶ່ງ ຍັງປະມານ 10 ປາຍໂຕ. ໂອ້ ມາ ປາດໂທ້ ສະອອນເນື້ອກຸ້ງເນາະ ຊີ້ນກຸ້ງໃສຄັກ ເດັ້ງຄັກ ເຮັດເອງ ກິນເອງ ແຊບເອງ. ມາພີ່ນ້ອງ ສາມໂຕ ໄປບາດນີ້. ຫວານຄັກ ກອບ ນ້ອຍໆ ຕະປຸຕະປິ ເປັນຕາຮັກ. ແຊບແທ້. ສະໃຈ. ເຜັດ. ມາຮອດນີ້ກະຂໍຂອບໃຈພີ່ ຂອບໃຈນ້ອງເນາະ ຂໍຂອບໃຈໝົດສູ່ຜູ້ສູ່ຄົນທີ່ໃຫ້ກຽດເຂົ້າມາຕິດຕາມແຕ່ຕົ້ນຄລິບຈົນຮອດທ້າຍຄລິບ. ຂໍຝາກຊ່ອງວະນິດາພາແຊບແດ່ເດີພີ່ນ້ອງ ທາງຝັ່ງໄທ ແລ້ວກະ FC ທາງລາວເຮົາ ກົດຕິດຕາມ ກົດໄລ ກົດແຊ ກົດກະດິ່ງແຈ້ງເຕືອນໃຫ້ສາວວະນິດາແດ່ເດີ ເພື່ອສາວວະນິດາຊິໄດ້ມີແຮງເຮັດຄລິບຕໍ່ໄປໃຫ້ສູ່ພີ່ສູ່ນ້ອງເບິ່ງ. ສຳລັບມື້ນີ້ຂອບໃຈ ພໍ້ກັນໃໝ່ໃນຄລິບໜ້າ ບາຍບາຍ.